ແຕ່ເປັນເງົາດຳໆ ເຫັນບໍ່ຊັດເຈນວ່າເປັນຜູ້ຍິງບໍ່ ຫຼື ຜູ້ຊາຍ ແຕ່ເຫັນເປັນເງົາດຳຄືລືໆຍ່າງມານີ້ ຂ້ອຍນີ້ແຂງໂຕຊາຢູ່ ແຕ່ຄິດວ່າຖືກອຳແລ້ວຕອນນັ້ນນະ. ເອົາ ກະກາບສະບາຍດີໝູ່ເພື່ອນຊາວເນັດທຸກຄົນເນາະ. ມື້ນີ້ຂ້ອຍກະຊິມາເລົ່າປະສົບການການຖືກຜີຫຼອກ ຫຼືວ່າຜີອຳຄັ້ງແລກໃນຊີວິດເນາະ. ແຕ່ກະເປັນການຖືກຫຼອກສອງເທື່ອເລີຍເນາະ. ເອົາເຂົ້າເລື່ອງເລີຍເນາະ. ເລື່ອງກະມີຢູ່ວ່າ ຂ້ອຍນີ້ໄດ້ໄປເຮັດງານຢູ່ປະເທດໄທເນາະພີ່ນ້ອງ. ການຖືກຫຼອກຄັ້ງນີ້ບໍ່ໄດ້ແມ່ນຢູ່ລາວເນາະ ຢູ່ປະເທດໄທ. ຂ້ອຍໄດ້ໄປເຮັດງານໂຮງງານເນາະ ແລ້ວທີນີ້ຂ້ອຍໄປຢູ່ໄດ້ປະມານ 2 ເດືອນກວ່າໆນີ້ແຫຼະເນາະ ປະມານນີ້ແຫຼະ. ກະໄດ້ຍິນຄົນໃນໂຮງງານເຂົາເວົ້າຢູ່ດອກເນາະວ່າ ໃນໂຮງງານນະມີຜີ ເຂົາວ່າ. ຫຼາຍຄົນກະເຄີຍຖືກຫຼອກຖືກອຳ ແລ້ວກະ ຫຼືວ່າ ຄັນຊິວ່າເຂົາເວົ້າໄປກະຫຼາຍຄົນກະຖືກຄືກັນເນາະ ເຂົາວ່າ. ແລະ ຫຼັງຈາກທີ່ຂ້ອຍໄດ້ຟັງເຂົາເວົ້າວ່າ ຜູ້ນັ້ນກະວ່າເຄີຍຖືກຫຼອກ ເຄີຍຖືກອຳ ຂ້ອຍກະເຊື່ອແດ່ບໍ່ເຊື່ອແດ່ຫັ້ນແຫຼະເນາະ. ເພາະວ່າຄົນບໍ່ເຄີຍເນາະ ກະເຊື່ອແດ່ບໍ່ເຊື່ອແດ່ແຫຼະ. ແຕ່ຂ້ອຍກະບໍ່ເຄີຍ ຂ້ອຍກະບໍ່ເຊີງວ່າບໍ່ເຊື່ອເລີຍທີດຽວເນາະ ຂ້ອຍກະເຊື່ອຢູ່ເລື່ອງນີ້ ແຕ່ກະ 50 50 ຫັ້ນນະ ເຮົາບໍ່ເຄີຍເຈີກັບໂຕເດ້. ບາດນີ້ຄືນທີ່ຂ້ອຍຖືກອຳເດີ ມັນເປັນຄືນໜຶ່ງ ຫຼັງຈາກທີ່ຂ້ອຍຢູ່ມາປະມານ 2-3 ເດືອນເນາະ ມີຢູ່ຄືນໜຶ່ງ ປະມານ ຊ່ວງເວລາປະມານຕີ 2 ຫາຕີ 3 ປະມານນີ້ແຫຼະ. ຂ້ອຍຈື່ວ່າຂ້ອຍເບິ່ງໂມງປະມານຕີ 3 ປະມານນີ້ແຫຼະ. ຂ້ອຍໄດ້ປວດທ້ອງເນາະ ປວດຖ່າຍເບົາ ຂ້ອຍກໍລຸກມາຖ່າຍເບົາ ແລ້ວກໍຫຼົບເຂົ້າໄປນອນບາດນີ້. ຫຼົບເຂົ້າໄປນອນ ຂ້ອຍເຊື່ອວ່າຕົວເອງຍັງບໍ່ທັນໄດ້ຫຼັບເນາະ ຍັງບໍ່ທັນໄດ້ຫຼັບຊ້ຳ. ຄະແນນຂ້ອຍຈັບໂທລະສັບມາເບິ່ງ ປະມານຕີ 3 ປະມານນີ້ແຫຼະ. ແລ້ວຂ້ອຍກໍປົງຫົວລົງ ປົງຫົວລົງນອນ ແບບປະມານວ່າເຄີ້ມໆໃກ້ຊິຫຼັບແຫຼະ. ຂ້ອຍມີຄວາມຮູ້ສຶກວ່າມັນມຶນເນາະ ຕຳມືຕຳຕີນນີ້ ປານໃດພັດຊາໄປໝົດເລີຍ ຕັ້ງແຕ່ໂຕຄ່ອຍຊາເຂົ້າໄປ ຊາເຂົ້າ ຊາເຂົ້າ. ແລ້ວບາດນີ້ຫູດັບ ບາດນີ້ຫູດັບໂລດ ດັບໄປເລີຍ ດັບພັດຕີງບໍ່ໄດ້ບາດນີ້. ຂ້ອຍພະຍາຍາມຕີງ ຕີງບໍ່ໄດ້ ເຮັດວ່າ ແລ້ວຂ້ອຍກໍໃນຈັງຫວະນັ້ນ ຂ້ອຍຄິດເລີຍໄດ໋ວ່າ ອັນນີ້ບໍ່ຖືກຜີອຳ ຄຳຄິດມັນຂຶ້ນມາໃນຫົວໂລດ. ຄະແນນມັນໃນຄວາມຮູ້ສຶກນີ້ ເຮົາກໍເຄີຍໄດ້ຟັງເຂົາເວົ້າມາຫຼາຍຄົນເນາະ ຫຼືວ່າຟັງເລື່ອງເລົ່າພວກເລື່ອງຜີເລື່ອງຫຍັງ ຕອນຖືກຜີອຳວ່າ ມັນຊິມີຄວາມອາການແບບນີ້ແບບນີ້. ໃນຄວາມຮູ້ສຶກຂ້ອຍຕອນນັ້ນ ວ່າຄືຊິແມ່ນຖືກຜີອຳ ຮູ້ແລ້ວວ່າຖືກຜີອຳ. ໃນຈັງຫວະນັ້ນທີ່ຂ້ອຍຄິດນັ້ນ ໄດ້ຍິນສຽງໃນຫູເນາະ ສຽງໃນຫູ ສຽງນີ້ຄືຄົນ ແຕ່ເປັນສຽງທີ່ເວົ້າທີ່ບໍ່ເປັນພາສາຄົນເລີຍ ນີ້ຄືແບບຄົນເວົ້າມົ້ວໆ ມົ້ວຊົ່ວເລີຍຫັ້ນນະ. ຂ້ອຍນອນແຫງນໜ້າ ນອນແຫງນໜ້າເນາະ ຕານີ້ຍັງບໍ່ທັນໄດ້ຫຼັບຊ້ຳ ຕານີ້ ຕາຍັງມື່ນໆຢູ່ ພະຍາຍາມຫຼັບນີ້ມັນບໍ່ຫຼັບ. ແລະໃນຫາງຕາຂ້ອຍເຫັນ ບາດນີ້ເຫັນເງົາດຳໆ ມັນຍ່າງອອກມາທາງຂ້າງຫູຂ້ອຍ ເພາະວ່າໝ່ອງຂ້ອຍນອນຫັ້ນ ທາງເທິງຫົວມັນຈະເປັນຜະໜັງເນາະ ແຕ່ວ່າມັນກໍມີສອດໄປພຸ້ນ ມັນຈະເປັນຫ້ອງອີກ ຫ້ອງອີກຄົນໜຶ່ງ ຫ້ອງເຂົານອນ. ຫາກແຕ່ວ່າ ແລະໃນເງົາດຳໆຫັ້ນນະ ມັນກໍຄືມັນພະຍາຍາມໃຫ້ຂ້ອຍແນມມັນນີ້ຫັ້ນນະ ແບບມັນບັງຄັບໃຫ້ແນມໄປ ໃຫ້ແນມເບິ່ງມັນ. ຂ້ອຍກໍແນມ ຫາງຕາກໍແນມເບິ່ງມັນ ຕາກໍເຫຼືອກແນມເບິ່ງມັນ. ມັນກໍຍ່າງໃກ້ຂ້າງຂ້ອຍລົງໄປ ລົງໄປ ແລ້ວມັນຍ່າງໄປຢຸດໃນຕີນບ່ອນນອນຂ້ອຍເນາະ. ແລ້ວບ່ອນຕີນບ່ອນນອນຂ້ອຍພັດມັນມີນ້ຳບາດນີ້ເນາະ ນ້ຳຂ້ອຍກິນຂ້ອຍ ຢ່າຄືມັນໄປນັ່ງກິນນ້ຳນີ້ກໍປານນັ້ນໄດ໋. ແຕ່ວ່າຕານີ້ແນມຢູ່ ຕານີ້ ແຕ່ເປັນເງົາດຳໆ ເຫັນບໍ່ຊັດເຈນວ່າເປັນຜູ້ຍິງບໍ່ ຫຼື ຜູ້ຊາຍ ແຕ່ເຫັນເປັນເງົາດຳຄືລືໆຍ່າງມານີ້ ຂ້ອຍນີ້ແຂງໂຕຊາຢູ່ ແຕ່ຄິດວ່າຖືກອຳແລ້ວຕອນນັ້ນນະ. ແລ້ວຂ້ອຍກໍຄິດວ່າຕົວເອງບໍ່ໄດ້ຝັນແນ່ນອນ ໃນຄວາມຮູ້ສຶກຕອນນັ້ນບໍ່ໄດ້ຝັນແນ່ນອນ. ແລ້ວບາດນີ້ມັນ ຢ່າຄືມັນນັ່ງງຸ້ມໃນຂວດນ້ຳຂ້ອຍນະ ຢ່າຄືມັນກິນນ້ຳນີ້ກໍປານນັ້ນ. ຜ່ານໄປປະມານຈັກ 10 ກວ່າວິ ມັນຍ່າງຫຼົບຂຶ້ນມາ ມັນຍ່າງຫຼົບຂຶ້ນມາໃນຂ້າງຂ້ອຍ ຂ້າງຂວານີ້. ຕາຂ້ອຍກໍແນມຢູ່ ເປັນເງົາ ແຕ່ວ່າແນມບໍ່ຊັດ ເປັນເງົາດຳ ໃນເງົາດຳແບບຄ້າຍໆວ່າມີຄວັນໃນກະຕົ້ນກະໂຕຫັ້ນນະ ເປັນເງົາດຳໆ ບໍ່ເຫັນໜ້າ ບໍ່ເຫັນຕາ ເປັນເງົາດຳ ເປັນຄົນຄືໆຍ່າງມາ. ມັນມາຢຸດໃນຂ້າງຫູຂ້ອຍ ຂ້າງບ່ອນນອນຂ້ອຍ ຂ້ອຍຢູ່ຂ້າງຂວາ ແລະເມຍຂ້ອຍຊິນອນຢູ່ຂ້າງຊ້າຍຂ້ອຍ ແຕ່ວ່າມັນຈະປາກົດກາຍໃຫ້ຂ້ອຍເຫັນໃນຂ້າງຂວາ ຂ້າງຂວາຂອງຂ້ອຍ. ມັນຍ່າງມາແລ້ວທີນີ້ ມັນຖິ້ມໂຕນອນໃນຂ້າງຂ້ອຍເນາະ ມັນຖິ້ມໂຕນອນທາງຂ້າງຂ້ອຍ. ຈັງຫວະມັນຖິ້ມໂຕນອນຫັ້ນ ຕາຂ້ອຍນີ້ຂ້ອຍເລືອກໜີເນາະ ມັນຖິ້ມໂຕນອນຂ້ອຍ ແຕ່ຄວາມຮູ້ສຶກຂອງມັນຖິ້ມໂຕນອນແບບວ່າ ຖິ້ມໂຕແບບ ຄັນເປັນຄົນຖິ້ມໂຕນອນລົງບາດນັ້ນ ຫົວແຕກແນ່ນອນເນາະ. ສຽງດັງ ສຽງແບບຄ້າຍໆສຽງຫົວກະແທກກັບພື້ນນະ ດັງຕຸບໂລດ ແຮງອີ່ຫຼີ. ຖ້າວ່າເປັນຄົນຫົວແຕກແນ່ນອນ ແບບຖິ້ມລົງມັນແຮງ ບໍ່ໄດ້ຄ່ອຍລົງນະ ຖິ້ມລົງເລີຍ. ແລະຕອນນັ້ນນະ ຂ້ອຍຫຼັບຕາເນາະ ຂ້ອຍຫຼັບຕາແບບ ໃນໃຈໜຶ່ງຫັ້ນ ຊິແນມໄປເບິ່ງມັນບໍ່ວະ ໃນໃຈຫັ້ນ ຈັກແນມໄປເບິ່ງແດ່ ກະໃຈກະບໍ່ກ້ານະ ມັນແບບ ຈັກເຫັນກັບຕາ ແຕ່ກະຢ້ານເປັນພາບຕິດຕາຫັ້ນນະ ເຂົາວ່າຈັກແນມມັນກະໄດ້. ແຕ່ໃນຄວາມຮູ້ສຶກຂ້ອຍ ມັນແນມຈ້ອງໜ້າຂ້ອຍ ມັນນອນແນມໜ້າຂ້ອຍ. ຄິດແລ້ວຊິແນມເບິ່ງ ຊິມືນຕາແນມມັນບໍ່ ມັນເປັນໂຕແນວໃດ. ແຕ່ໃຈກະບໍ່ກ້າໃດ ກະເລີຍບໍ່ໄດ້ແນມ. ແຕ່ວ່າຂ້ອຍກະຫຼັບຕາ ຄິດວ່າຊິໃຫ້ຕົວເອງຫຼັບ ໃຫ້ຕົວເອງນອນນະ ແຕ່ວ່າໃນຈັງຫວະນັ້ນນະ ມັນຫຼັບ ມັນນອນບໍ່ໄດ້ແລ້ວ ຄືຊິບໍ່ຫຼັບແຫຼະ. ຂ້ອຍກະເລີຍຄິດບົດສວດຫຍັງໃນຫົວນີ້ ຄິດໄດ້ໂຕໃດແມ່ນທ່ອງມາໝົດເລີຍ ນັບຕັ້ງແຕ່ນະໂມຕັດສະ ນັບຕັ້ງແຕ່ນະໂມຕັດສະເນາະ ອັນນັ້ນສວດໄປເບິດ ຈື່ໂຕໃດແມ່ນສວດໂຕນັ້ນ. ຄະແນນບາງຄົນກະສວດບໍ່ຄ່ອຍເປັນນະເດ້ ກະຄືຈື່ໂຕໃດ ໂຕໃດສວດໄດ້ສວດເບິດ. ແລະຫຼັງຈາກນັ້ນກະຮູ້ສຶກວ່າກະຕົນກະໂຕນີ້ເລີ່ມເຊົາຊາເນາະ ເລີ່ມຄາຍອອກ ຄາຍອອກ ຫູນີ້ກະເລີ່ມເຊົາດັບແລ້ວ. ປາດ ບາດລະຂ້ອຍລຸກຂຶ້ນມານັ່ງ ຫຼັງຈາກທີ່ໂຕເອງຕິ່ງໄດ້ ກະລຸກຂຶ້ນມານັ່ງປັບໂລດ. ພໍເຫື່ອຂ້ອຍນີ້ອອກເຕັມໂຕເລີຍ. ເມຍຂ້ອຍກະນອນບໍ່ໄດ້ເມືອດອກ ຂ້ອຍກະບໍ່ຢາກກວນ ຂ້ອຍກະບໍ່ຢາກບອກ ຢ້ານເມຍຂ້ອຍເປັນຄົນຂີ້ຢ້ານເນາະ ຂ້ອຍກະເລີຍບໍ່ບອກຊະ ໃນຈັງຫວະນັ້ນ ຂ້ອຍກະເລີຍນອນ ຕັດສິນໃຈນອນ. ຫຼັງຈາກມື້ເຊົ້າມາຂ້ອຍກະໄປເລົ່າໃຫ້ຄົນໃນໂຮງງານຟັງເນາະ ເລົ່າໃຫ້ອ້າຍໃນໂຮງງານຟັງ ລາວກະວ່າ ໂອ້ຍ ອ້າຍກະເຄີຍຄືກັນ ລາວກະວ່າ ໃຜບາງ ຫຼາຍຄົນກະເຄີຍຄືກັນ ເຄີຍເຈີຄືກັນ. ຄົນທີ່ມານອນ ຄົນທີ່ມາຢູ່ໃນໂຮງງານນີ້ ຫຼາຍຄົນກະຖືກຫຼອກຖືກອຳຄືກັນ. ເພິ່ນລາວກະໃຫ້ຂ້ອຍເອົາໄປຊື້ນ້ຳແດງມາໄຫວ້ເນາະ ໄຫວ້ເຈົ້າທີ່ແຖວຫັ້ນແຫຼະ ຂ້ອຍກະໄປໄຫວ້. ຄັ້ງແລກກະປະມານນີ້ເນາະ ຕອນເຈີເທື່ອແລກ.